ກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງໂຈະຊົ່ວຄາວການບໍລິການຂົນສົ່ງໂດຍສານປະຈຳທາງຂອງບໍລິສັດ ອານາລິນທ່ອງທ່ຽວຈຳກັດ, ພ້ອມທັງໃຫ້ຮີບເລັ່ງຮ້ອນແຕ່ງຕັ້ງຄະນະສະເພາະກິດກວດກາເຕັກນິກໂດຍສານ ແລະ ກໍຄຸນສົມບັດໂຊເຟີໃນຂອບເຂດທົ່ວປະເທດເພື່ອຄວາມປອດໄພ. ໃນວັນທີ 24 ເມສາ 2026 ກະຊວງໂຍທາທິການ ແລະ ຂົນສົ່ງ ອອກແຈ້ງການສອງສະບັບ ກໍຄື ອອກແຈ້ງການໃຫ້ແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບ, ມາດຕະຖານເຕັກນິກລົດ ແລະ ຄຸນສົມບັດຂອງນັກຂັບຂີ່ລົດໂດຍສານ ທັງພາຍໃນ ແລະ ຕ່າງປະເທດ ໃນຂອບເຂດທົ່ວປະເທດ ໃຫ້ສຳເລັດພາຍໃນປີ 2026 ພ້ອມທັງໂຈະຊົ່ວຄາວການບໍລິການຂົນສົ່ງໂດຍສານປະຈຳທາງຂອງບໍລິສັດ ອານາລິນທ່ອງທ່ຽວຈຳກັດ ພາຍຫຼັງທີ່ເກີດເຫດລົດເມໂດຍສານປີ້ນຂວ້ຳ ໃນວັນທີ 22 ເມສາ 2026 ເຊິ່ງເປັນໂດຍສານສາຍທາງປາກເຊ-ວຽງຈັນ, ລົດເມ 45 ບ່ອນນັ່ງ, ປ້າຍທະບຽນນະຄອນຫຼວງວຽງຈັນ ບຂ 2603 ເປັນປ້າຍທຸລະກິດ 1% ແລະ ອອກຊື່ບໍລິສັດ ອານາລິນທ່ອງທ່ຽວຈຳກັດ ໄດ້ເກີດອຸບັດຕິເຫດປີ້ນຢູ່ເມືອງປາກກະດິງ ແຂວງບໍລິຄຳໄຊ ເຮັດໃຫ້ມີຄົນເສຍຊີວິດ ແລະ ບາດເຈັບຈຳນວນຫຼາຍ, ເຊິ່ງສາເຫດຫຼັກຍັງແມ່ນຍ້ອນສະພາບເຕັກນິກລົດບໍ່ໄດ້ມາດຖານ ແລະ ຜູ້ຂັບຂີ່ໂຊເຟີລົດຂັບລົດດ້ວຍຄວາມປະໝາດ ແລະ ຂາດຄຸນສົມບັດ. ສະນັ້ນ, ເພື່ອແກ້ໄຂບັນຫາດັ່ງກ່າວໃຫ້ທັນການ ແລະ ບໍ່ໃຫ້ເກີດມີບັນຫາດັ່ງກ່າວຕື່ມອີກໃນອະນາຄົດ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງແຈ້ງເຖິງປະທານຄະນະກຳມະການປົກຄອງນະຄອນຫຼວງ, ບັນດາແຂວງໃນຂອບເຂດທົ່ວປະເທດ ຮີບຮ້ອນແຕ່ງຕັ້ງຄະນະສະເພາະກິດກວດກາຄຸນນະພາບ, ມາດຕະຖານເຕັກນິກລົດໂດຍສານທັງພາຍໃນ ແລະ ຕ່າງປະເທດ, ແນໃສ່ປັບປຸງໃຫ້ໄດ້ມາດຕະຖານຕາມກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ, ພ້ອມທັງກວດກາຄຸນສົມບັດນັກຂັບຂີ່ ເພື່ອຄັດເລືອກໃຫ້ໄດ້ນັກຂັບຂີ່ທີ່ມີສຸຂະພາບແຂງແຮງ, ມີມາດຕະຖານຄົບຖ້ວນຕາມລະບຽບການທີ່ໄດ້ກຳນົດໄວ້. ພ້ອມທັງມອບໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ, ບັນດາແຂວງໃນຂອບເຂດທົ່ວປະເທດ ເປັນເຈົ້າການໃນການປະສານສົມທົບກັບຂົນສົ່ງ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດເນື້ອໃນແຈ້ງການສະບັບນີ້ຢ່າງເຂັ້ມງວດ. ພ້ອມກັນນັ້ນກໍໃຫ້ໂຈະຊົ່ວຄາວການບໍລິການຂົນສົ່ງໂດຍສານປະຈຳທາງທຸກສາຍທາງຂອງບໍລິສັດອານາລິນທ່ອງທ່ຽວຈຳກັດ, ໂດຍໃຫ້ເລີ່ມມີຜົນສັກສິດນັບແຕ່ມື້ລົງລາຍເຊັນຂອງແຈ້ງການສະບັບນີ້.